ຊວງປ້ອງກັນຄວາມສະຫງົບໄດ້ຈັດພິທີປະກາດອະນຸມັດໃຫ້ນາຍຕຳຫຼວດອອກພັກການ, ຮັບອຸດໜູນບຳນານ ແລະ ເລື່ອນຊັ້ນໃຫ້ນາຍຕຳຫຼວດຂັ້ນສູງໃນວັນທີ 30 ທັນວາ 2025 ເປັນປະທານໂດຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າກົມໃຫຍ່, ຫ້ອງວ່າການ, ພ້ອມດ້ວຍກອງບັນຊາການວິທະຍາຄານປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ແລະ ນາຍຕຳຫຼວດຂັ້ນນຳພາບັນຊາເຂົ້າຮ່ວມ. ທ່ານ ວຽງທອງ ສິງຄຳພັນ ຫົວໜ້າກົມຈັດຕັ້ງພະນັກງານຄະນະຈັດຕັ້ງສູນກາງພັກ ໄດ້ຜ່ານຄຳສັ່ງ, ມະຕິຕົກລົງ, ດຳລັດ ແລະ ຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພົນຕີ ຈັນສະແຫວງ ທິບຄູນທອງ ພັກການ, ຮັບອຸດໜູນບຳນານ ແລະ ຜ່ານດຳລັດຂອງປະທານປະເທດວ່າດ້ວຍການເລື່ອນຊັ້ນພົນຈັດຕະວາ ໜູຈອນ ກອນທອງດຳ ຄະນະປະຈຳພັກກະຊວງ, ຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ຂຶ້ນເປັນຊັ້ນພົນຕີ ໃຫ້ກຽດຂຶ້ນປະດັບຊັ້ນໂດຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ໂອກາດນີ້ ພົນເອກ ວິໄລ ຫຼ້າຄຳຟອງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ນາຍຕຳຫຼວດຂັ້ນສູງ ຜູ້ທີ່ໄດ້ຮັບອະນຸມັດພັກການ, ຮັບອຸດໜູນບຳນານ, ເຊິ່ງໄລຍະຜ່ານມາໄດ້ປະກອບສ່ວນເຫື່ອແຮງ, ສະຕິປັນຍາເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍສະເພາະແມ່ນປະກອບສ່ວນເຂົ້າໃນວຽກງານປ້ອງກັນຄວາມສະຫງົບ, ມີຜົນສຳເລັດຫຼາຍດ້ານ, ພ້ອມທັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ນາຍຕຳຫຼວດຂັ້ນສູງ ທີ່ໄດ້ຮັບການເລື່ອນຊັ້ນໃນຄັ້ງນີ້ ແລະ ເນັ້ນໃຫ້ສືບຕໍ່ຝຶກຝົນຫຼໍ່ຫຼອມຕົນເອງຢ່າງຮອບດ້ານ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງກວ່າເກົ່າ, ປັບປຸງແບບແຜນວິທີເຮັດວຽກໃຫ້ມີວິທະຍາສາດ, ບົນພື້ນຖານປະຕິບັດຕາມຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ກໍ່ສ້າງ ແລະ ປັບປຸງກົມກອງໃຫ້ມີຄວາມເຂັ້ມແຂງ, ປັບປຸງກົມຈັດການຈັດຕັ້ງໃຫ້ຖືກລະບົບ, ປັບປຸງກໍ່ສ້າງພະນັກງານໃຫ້ມີຄວາມຮູ້, ຄວາມສາມາດ ແລະ ມີຄຸນນະພາບ, ເພື່ອພ້ອມກັນເຮັດສຳເລັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້.